ເຢັນ. ເນື່ອງໃນໂອກາດວັນປູກຕົ້ນໄມ້ແຫ່ງຊາດຄົບຮອບ 46 ປີ ແລະ ວັນເດັກນ້ອຍສາກົນ ວັນທີ 1 ມິຖຸນາ 2026 ດັ່ງນັ້ນ ໃນວັນທີ 29 ພຶດສະພາ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ ໄດ້ຈັດພິທີປູກຕົ້ນໄມ້ ຢູ່ທີ່ຫ້ອງການກະສິກຳ ແລະ ສິ່ງແວດລ້ອມເມືອງ ໂດຍການເຂົ້າຮ່ວມຂອງທ່ານ ອິນປອງ ທຸມມາ ເລຂາຄະນະພັກເມືອງສີໂຄດຕະບອງ, ທ່ານ ບຸນມີ ໄຊຍະວົງ ປະທານຄະນະກຳມະການປົກຄອງເມືອງ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໃນພິທີ ທ່ານ ຈັນທະວີສຸກ ປະຖຳມະວົງສາ ຫົວໜ້າຫ້ອງການກະສິກຳ ແລະ ສິ່ງແວດລ້ອມເມືອງ ໄດ້ຂຶ້ນລາຍງານໃຫ້ຮູ້ວ່າ ໃນປີນີ້ທາງເມືອງມີແຜນການປູກຕົ້ນໄມ້ໃນເນື້ອທີ່ຈຳນວນ 5 ເຮັກຕາ, ຟື້ນຟູປ່າທຳມະຊາດປະມານ 50 ເຮັກຕາ ແລະ ໄດ້ຕັ້ງເປົ້າໝາຍຜະລິດເບ້ຍໄມ້ໃຫ້ໄດ້ທັງໝົດ 99,300 ເບ້ຍ. ສະເພາະການປູກມື້ນີ້ແມ່ນປູກຕົ້ນຟາງແດງຈຳນວນ 600 ກວ່າຕົ້ນ, ໂດຍແບ່ງອອກເປັນສອງຈຸດຄື ເດີ່ນຫ້ອງການກະສິກຳ ແລະ ສິ່ງແວດລ້ອມເມືອງ ແລະ ສູນວັກຊີນກະຊວງກະສິກຳ ແລະ ສິ່ງແວດລ້ອມ. ປັດຈຸບັນເມືອງສີໂຄດຕະບອງມີເນື້ອທີ່ປ່າໄມ້ທັງໝົດປະມານ 6,874 ເຮັກຕາ, ເຊິ່ງໄດ້ແບ່ງອອກເປັນສາມປະເພດຄື ປ່າສະຫງວນແຫ່ງຊາດພູພະນັງ 3,500 ເຮັກຕາ, ປ່າປູກ 1,265 ເຮັກຕາ ແລະ ປ່າໄມ້, ປ່າເຫຼົ່າ, ປ່າຊຸດໂຊມ 2,114 ເຮັກຕາ ແລະ ເພື່ອສ້າງເມືອງສີໂຄດຕະບອງໃຫ້ເປັນສີຂຽວ, ທາງເມືອງໄດ້ມີນະໂຍບາຍສົ່ງເສີມການປູກໄມ້ໃນສາມຮູບແບບຄື ປູກເພື່ອຟື້ນຟູປ່າ ໂດຍການປູກໄມ້ໃນເຂດປ່າສະຫງວນ, ປ່າຊຸດໂຊມ ແລະ ການກວາດປ່າ ເພື່ອໃຫ້ປ່າມີຄວາມອຸດົມສົມບູນ ໂດຍມະຫາຊົນທຸກຊັ້ນຄົນ ແລະ ພາກລັດຮ່ວມກັນຮັບຜິດຊອບ. ຂະບວນການປູກໄມ້ຕາມແຄມທາງ ແລະ ຕາມບໍລິເວນສະຖານທີ່ພັກຜ່ອນ, ໂຮງຮຽນ, ສຳນັກງານ, ອົງການຕ່າງໆ, ຕະຫຼອດຮອດຄອບຄົວປະຊາຊົນ, ຂະບວນການປູກໄມ້ອຸດສາຫະກຳ, ປູກໄມ້ໃຫ້ໝາກ, ໄມ້ໃຫ້ຢາງ ແລະ ອື່ນໆ ເພື່ອເປັນປ່າ ແລະ ນຳໃຊ້ເຂົ້າໃນການຜະລິດ, ໂດຍແມ່ນພາກສ່ວນບຸກຄົນ, ເອກະຊົນ, ບໍລິສັດ ແລະ ນັກທຸລະກິດເປັນຜູ້ຈັດຕັ້ງປູກ. ໃນນາມຕາງໜ້າຫ້ອງການກະສິກຳ ແລະ ສິ່ງແວດລ້ອມ ກໍໄດ້ສົມທົບກັບບັນດາຫ້ອງການ, ນັກທຸລະກິດ, ນັກພໍ່ຄ້າຊາວຂາຍ, ໂດຍສະເພາະຕິດພັນກັບອົງການປົກຄອງບ້ານ, ອົງການປົກຄອງເມືອງ, ພວກເຮົາມາຈັດພິທີປູກຕົ້ນໄມ້ ແລະກະສະຖານທີ່ປູກຕົ້ນໄມ້ມື້ນີ້ມີສອງຈຸດ. ຈຸດທີໜຶ່ງລະແມ່ນຢູ່ຫ້ອງການກະສິກຳ ແລະ ສິ່ງແວດລ້ອມຂອງພວກເຮົານີ້ ລະແມ່ນຕັ້ງຢູ່ບ້ານວຽງຄຳ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ. ຈຸດທີສອງລະແມ່ນຢູ່ຕໍ່ໜ້າທາງເຂົ້າວັດຖ້ຳນ້ຳຍ້ອຍ ສູນວັກຊີນກະຊວງກະສິກຳ ແລະ ປ່າໄມ້. ໃນການປູກຕົ້ນໄມ້ໃນຄັ້ງນີ້ລະແມ່ນມີຢູ່ຕົ້ນຟາງແດງເນາະ ມີຈຳນວນຕົ້ນທັງໝົດລະແມ່ນ 600 ປາຍກວ່າຕົ້ນເນາະ ໃນການປູກຕົ້ນໄມ້ນີ້ ແລະກະຈຸດປະສົງໃນການປູກຕົ້ນໄມ້ໃນຄັ້ງນີ້ ກະແມ່ນເພື່ອການປູກຈິດສຳນຶກໃຫ້ແກ່ເຍົາວະຊົນຊາວໜຸ່ມ ຕິດພັນກັບວຽກຫົກ ສ ຂອງນະຄອນຫຼວງວຽງຈັນວາງອອກ ໂດຍສະເພາະ ສ ສີຂຽວ. ຈຸດປະສົງໃນກອງປະຊຸມເປີດປູກຕົ້ນໄມ້ໃນມື້ນີ້ເນາະ ແລະ ຄາດໝາຍໃນການປູກນີ້ແມ່ນຈະປູກໃຫ້ໄດ້ຢູ່ 70% ກວມເນື້ອທີ່ປູກໄມ້ຂອງເມືອງສີໂຄດຕະບອງຂອງພວກເຮົາ. ສະນັ້ນ ອີກເທື່ອໜຶ່ງເນາະ ຂ້າພະເຈົ້າໃນນາມຕາງໜ້າຫ້ອງການກະສິກຳ ແລະ ສິ່ງແວດລ້ອມເມືອງສີໂຄດຕະບອງ ຂໍຮຽກຮ້ອງມາຍັງພໍ່ແມ່ປະຊາຊົນ, ພະນັກງານ, ທະຫານ, ຕຳຫຼວດ, ນັກທຸລະກິດ, ຊາວຄ້າຂາຍເນາະ ກໍຂໍໃຫ້ມາປູກຕົ້ນໄມ້ຢ່າງຂີ້ລ້າຍ ສອງຕົ້ນຕໍ່ຄົນຕໍ່ປີ ສຳລັບຕົ້ນໄມ້ ແລະ ສຳລັບຕົ້ນປະດັບ ແລະ ຕົ້ນໄມ້ກ່ຽວກັບການຜະລິດ ລະແມ່ນ 5 ເຮັກຕາເນາະ ຕໍ່ຄົນຕໍ່ປີ. ການຈັດຂະບວນການປູກຕົ້ນໄມ້ເພື່ອຮັກສາເນື້ອທີ່ປ່າໄມ້ໃນຄັ້ງນີ້ ບໍ່ພຽງແຕ່ເປັນການສະເຫຼີມສະຫຼອງວັນສຳຄັນຂອງຊາດເທົ່ານັ້ນ, ແຕ່ຍັງເປັນການຮ່ວມມືກັນຂອງທຸກພາກສ່ວນ ເພື່ອປົກປັກຮັກສາສິ່ງແວດລ້ອມ, ປ້ອງກັນໄຟໄໝ້ລາມປ່າ ແລະ ສ້າງອາກາດທີ່ບໍລິສຸດໃຫ້ແກ່ຊາວເມືອງສີໂຄດຕະບອງ, ກໍຄືຊາວນະຄອນຫຼວງວຽງຈັນຢ່າງຍືນຍົງ.